ຽມລຸຍນ້ຳ. ລຸຍເລີຍ ລຸຍເລີຍ. ເລັ່ງໄປແຮງໆເລີຍແມ່. ແມ່ ແມ່ ທີມງານເດີນປ່າ. ກຳລັງເດີນປ່າ ມີຮອດໝໍ້ເດ້ບັດນີ້ ແມ່ນລ້ຽງເນາະ ໜຸ່ມລ້ຽງເດີ ເດີ ຝາກນຳເພິ່ນນັ້ນແຫຼະ ປາທອງປາໄຊກະ ໝໍ້ເສຍແລ້ວ ແລ້ວລະມື້ນີ້ ເອົາ ຕາມໄປນຳດຽວ ເດີນປ່າ. ແລ້ວນີ້ມາເລາະພູເລາະປ່າອີກແລ້ວ ຕັດປ່າລົງ ເປັນພູສູງ ເລາະຫຼິ້ນຫາຢູ່ຫາກິນ ຕາມພາສາບ້ານເຮົາ ມານອນປ່າເດ້ ນອນຢູ່ ແຕ່ວ່ານອນຢູ່ຖຽງເຂົາເຈົ້າ ບໍ່ໄດ້ນອນປ່າດອກ. ບໍ່ ໝໍ້ອັນ ໄປ ອັນນີ້ເສັ້ນທາງຢູ່ພູ ຢູ່ພຽງ ຢູ່ສັນພູນີ້ພຽງ ຕາມໄປຄົມ ແຕ່ເຮົາຊິຕັດໄປຫາບໍ່ຕອນນີ້ນະ. ອັນນີ້ຈະເປັນບ່ອນນອນ ເຂົາເຈົ້າມາຫາກິນເນາະ ນີ້ ຢູ່ເທິງພູ ມີປ່ອງນ້ຳນີ້ ເປັນທາງເນາະ ຕາມເບິ່ງສັນພູເລີຍ. ເຮົາບ່ອນສູງອັນນີ້ ສູງສຸດແລ້ວນີ້. ມັນຈະເປັນໝາກຕາວເນາະ ຕົ້ນຕ່ຳໆ ບໍ່ໄດ້ສູງດອກ. ສົ່ງໃຫ້ລູກຂອງບ້ານເຮົາຖ່າຍ ກຽມຕົ້ມໝີ່ ຢູ່ຫ້ວຍນີ້ ດັງໄຟ ດັງໄຟ ຊອກມັນພຽງ ເອົາກ້ອນຫີນຂັດໃສ່ກໍໄດ້ເນາະ. ບັນຍາກາດກາງປ່າ ຢູ່ປ່າ ປ່າຢູ່ລົງ ຝົນຕົກແຈ້ໆ ຢູ່ໄຟຈະລຸກບໍ່? ດຽວກຽມດັງໄຟ ຕົ້ມໂຕເລີຍວ່າ ຕົ້ມໝີ່ແນ່ ຄືວ່າຕົ້ມຊີ້ນຊັ້ນດອກ. ຕົ້ມໝີ່ ໂອ້ຍ ກິນຕົ້ມໝີ່ສາກ່ອນ ບໍ່ທັນໄດ້ເດີ ບໍ່ທັນໄດ້ຫຍັງກິນມື້ນີ້ນະ. ຕົ້ມຊີ້ນໝູ ອົດກິນສາກ່ອນມື້ນີ້ນະ. ໄດ້ພາງານຕ່າງລົດເອົາວຸ້ນໆ ມາກິນ ຕົ້ມເປັດຕົ້ມໄກ່. ປ່າຢູ່ດົງ. ແຕ່ວ່າເສຍເກີບໜ້ອຍໜຶ່ງຕິ ເສຍເກີບໜ້ອຍໜຶ່ງ ເສຍເກີບໜ້ອຍໜຶ່ງແລ້ວເນາະ. ຄຸ້ມຄ່າຢູ່ບໍ່? ໃສ່ເກີບເພິ່ນເລີຍເດ້. ອັນນີ້ໃສ່ເກີບ ເສຍເກີບໜ້ອຍໜຶ່ງແລ້ວ ໂດນເກີບ. ຕູ້ບໍ່ເລັ່ງເຂົາ ບໍ່ເຮັດ ເຮັດກູກໍ ເສຍໂຊນເກີບໜ້ອຍໜຶ່ງກໍບໍ່ເປັນດອກ. ທຳມະດາ ເອົາໄປໝົດຄູ່ຢູ່ບໍ່ໄດ້ໄດ໋. ທຳມະດາຊິກຽມມາແຕ່ເຮືອນຊິໄດ້ ເນາະ ກຽມກໍນະ ບໍ່ເປັນຫຍັງດອກ. ໂອ້ຍ ເຢັນໜ້າເລີຍເນາະ. ບໍ່ມັກປານໃດແລ້ວ. ໂອ້ ມ່ວນໄປໄດ້ ຄວາມສຸກໄປໜ້ອຍໜຶ່ງໄດ້. ກຳລັງດັງໄຟ ທີມງານນັ່ງຖ້ານີ້ ນັ່ງຖ້າກິນຕ້ອນເພິ່ນວ່າ ແຕ່ບໍ່ມີຕ້ອນ ມື້ນີ້ມີແຕ່ໝີ່ເດີ. ດັງໄຟ. ມາເສຍເກີບອີກແລ້ວ ແລ້ວບັດນີ້ນະ ຊິໝົດແຕ່ເກີບປານນີ້. ໂອ້ ບໍ່ເປັນຄູ່ແທ້ ອັນນີ້ດັງໄຟບໍ່ໄດ້ແມ່ນບໍ່? ເສຍອີກແລ້ວ. ດຽວນີ້ຊິໄກວ່າໄດ້ໝົດເກີນຫຼາຍຕານ. ຫຍາບບໍ່ໄດ້ເນາະ. ແຕ່ວ່າ ຖ້າດີແຕ່ໄດ້ເອົາໄປຫຍ້າໜ້ອຍໜຶ່ງ. ແລ້ວກໍເຮັດແຕ່ກຳລັງເຈີຕົວເອງຫັ້ນ ແລ້ວເຂົາເປີດມານາບຈະຄືຜັກລວກເດ້ ຢ່າເລີຍ ມັນບໍ່ຄືດອກ. ເລີຍກໍຢ່າເວົ້າໃຫ້ຄືໆ ໜ້ອຍໜຶ່ງຫັ້ນແ ຫຼະ. ກຳລັງເຈີຕົວເອງເດ້. ໂອ້ ໂຕຕາຍເດີເດ້. ຂັ້ນຕອນກຽມຕັ້ງເສົາ ຕັ້ງເສົາຕົ້ມຊີ້ນເນາະ. ວ່າກຳລັງເຈີຕົວເອງນະວ່າຊີ້ນ. ໂອ້ຍ ວ່າແມ່ ໂອ້ ເສຍໝົດເລີຍວ່າອັນນີ້. ຊີ້ນກໍຊີ້ນ ຊີ້ນ ຊີ້ນກໍເອົາມາລະຢູ່ດອກ. ຊີ້ນນົກວ່າ ນົກຈັກນົກອະໄລຊິບໍ່ຮູ້ໄດ໋. ຈັກລ້ານ? 28 ລ້ານ. ນີ້ເຂົາຮຽນສູດມື ເຮົາວິທີນີ້ ຄົບບັດນີ້ ກຽມຕັ້ງຂຶ້ນຟົດ ແລ້ວກໍເອົາຊີ້ນໃສ່ກໍແລ້ວ. ໂອ້ ຮຽນເປັນຕາຮຽນແທ້ໆເດ້ອັນນີ້. ວິທີຕັ້ງໝໍ້. ໂອເຄລະ ໝົດເກືອບຄູ່ໜຶ່ງ ລືມໝີ່. ໂອ້ຍ ໝໍ້ກໍຈັບມາລະ. ຖິ້ມໝໍ້ແຕ່ອັນນີ້. ລະບໍ່ເຫຼືອງແທ້ໆອັນນີ້ເນີ. ຢ່າ ອົດທົນ ອົດທົນ ກິນກ້ວຍ. ລ້າງນ້ຳ ວິທີເອົານ້ຳກິນນີ້ ນ້ຳທຳມະຊາດເດີ ທຳມະຊາດໄດ້ນີ້ ນ້ຳຫ້ວຍໄດ້ນີ້. ທີແລກຊິວ່າຕົ້ມໝີ່ ພັດລືມໝີ່. ໂອ້ ຍອມ ໄດ້ກິນເຂົ້າກັບໝາກກ້ວຍບັດນີ້ເນາະ. ເນີ ດັງໄຟລະລ້ານີ້ ໝົດເກືອບຄູ່ໜຶ່ງ ແຕ່ບໍ່ໄດ້ກິນ. ໝໍ້ເອົາຖ້ວຍເອົາບ່ວງມາ ແຕ່ວ່າລືມໝີ່. ເນາະ ອັນນີ້ລະ ເອົາ ເດີນທາງຕໍ່. ນີ້ແຫຼະ ນີ້ແຫຼະ ນີ້ ເນາະ. ເອົາເລີຍ ເອົາເລີຍ ເອົາໃຫ້ເນາະ ເຈົ້ານ້ອງເນາະ. ຂອງແທ້ວ່ານີ້. ເດີ ເອົາ ໄອ້ເລີຍ ອັນນະ ເຮົາຊິເຮັດແນວນີ້ຢູ່ ນີ້ຄືຜັກກາດລວກ ຜັກກາດລວກໄປ ເອົາ ອາຫານການກິນກໍຄັກຢູ່ມື້ນີ້ນະ ເຈົ້າເລີຍ ໂອ້ ຫຼາຍຄັກ ໂອ້ ຢໍ ຂຶ້ນສຸດພູສູງ ໂອ້ ຟ້າ ເຮົາຈະເຕະກ້ອນຫີນຊະດຽວໄດ້. ເຂົ້າອ່ອນເທົ່າໃດ ຫຼາຍ. ສູງທີ່ສຸດເລີຍ ຖ່າຍວິດີໂອໃຫ້ເບິ່ງ. ຄັກເນາະ ສູງດີເນາະ. ຕົວນີ້ຈະເປັນບ່ອນສູງທີ່ສຸດ. ນີ້ ບ່ອນສູງທີ່ສຸດ. ຕາຍອອກຄືເລີຍ. ເອົາຮູບໜຶ່ງ ເອົາຮູບໜຶ່ງ ຢູ່ນີ້ນະ.